ເຖົ້າຖ່າຍ ເຖົ້າໄທ ຫາວ່າລັດຄາລິຟໍເນຍຕ້ອງການແຮງງານຕ່າງດ້າວ ຕ້ອງຫຼິວຕາໃຫ້ຊາດອື່ນ. ອັນນີ້ປະຢູນຂຽນເນາະ. ຄົນອາເມລິກາບໍ່ມີງານທຳ ເປັນຫຍັງເຮົາຊິມາຫຼິວຕາໃຫ້ຊາດອື່ນມາທຳ? ຄົນອາເມລິກາເຂົາຕ້ອງການງານ ແມ່ນບໍ່ລະ? ຖ້າພວກອັນນີ້ບໍ່ຢູ່ ນາຍທຶນກໍຈຳເປັນຕ້ອງຈ້າງຄົນອາເມລິກາ. ແມ່ນພວກແມັກສວຍໂອກາດ ສ້າງບັນຫາໃຫ້ອາເມລິກາ ຊາວໂລກວ່າບໍ່ດີ ນັ້ນແຫຼະ. ເພາະວ່າແມັກຈັບມືກັບຈີນແລ້ວ ປະທານາທິບໍດີເມັກຊິກັນຈັບມືກັບຈີນ ຕ້ອງຮູ້ ໄປຖິ້ມໂທດໃສ່ຕາທຳຜູ້ດຽວບໍ່ໄດ້ ຍາລຸງໂພ ຕ້ອງເບິ່ງເຫດຜົນ. ຖ້າລຸງໂພເປັນຕາທຳເດ ລຸງໂພຊິເຮັດແນວໃດ? ທ່ານເຄຊີຊິເຮັດແນວໃດ? President Bush Republican allow the Mexican people to come America and work, half of America Hispanic. ຖ້າເຂົ້າມາຖືກກົດໝາຍ ກໍຄືກັນກັບປະເທດໄທຮັບເອົາຄົນລາວຄົນຂະເໝນເຂົ້າມາ ເຂົາກໍມີ MOU ໃດ໋ ທ່ານເຄຊີ ຕ້ອງເວົ້າໃຫ້ມັນຖືກໃດ໋. ຂ້ອຍຕ້ອງການແຮງງານເຈົ້າ ເຈົ້າເຂົ້າມາ ເຈົ້າເມືອ ເຈົ້າມາ ເຈົ້າເມືອ ເຈົ້າມາ ແບບການາດາເອົາມານີ້ນະ ເຂົາເອົາມາ 6 ເດືອນ ປູກໝາກໄມ້ ເກັບໝາກໄມ້ ລະດູໜາວເຂົາກໍສົ່ງກັບບ້ານ. ເຂົາບໍ່ໄດ້ໃຫ້ເຈົ້າມາແຕ່ງງານ ເຂົາບໍ່ໄດ້ໃຫ້ມາເຈົ້າເອົາລູກເອົາເມຍ ເຂົາບໍ່ໄດ້ໃຫ້ເຈົ້າມາຢູ່ເດ້ ເຂົາໃຫ້ເຈົ້າໄປຢູ່ໃນຟາມເປັນແຄມເດ້. ມາແລ້ວເຮັດວຽກແລ້ວຕ້ອງເມືອ ອອກນອກແຄມໄປກໍຕ້ອງມີຄົນພາໄປເດີ ທ່ານເຄຊີ. ບໍ່ກ່ຽວ ເຈົ້າຊິວ່າອາເມລິກາກັບອັນນັ້ນ ຮິສປານິກກັນນະ ອັນນັ້ນເຂົາເຮັດໃຫ້ຖືກໃຈເຈົ້າຊື່ໆ ແຕ່ຄົນເມັກຊິກັນບໍ່ໄດ້ແມ່ນຄົນອາເມລິກາໃດ໋ ເຈົ້າບໍ່ໄດ້ແມ່ນ ເຈົ້າຊິໄປເວົ້າວ່າໃຫ້ເມັກຊິກັນເປັນອາເມລິກາ ມັນກໍບໍ່ແມ່ນ. ອັນນີ້ຖຽງກັນໄປກໍບໍ່ຖືກດອກທ່ານ. ຄັນຄົນເມັກຊິກັນເຂົາເກີດສົງຄາມໄຟໄໝ້ບ້ານເຂົາ ສົງຄາມໃນບ້ານເຂົາ ແລ້ວອາເມລິກາຍອມຮັບເປັນອົບພະຍົບເຂົ້າມານັ້ນ ອັນນັ້ນໂອເຄ ໂອເຄເດີ. ອັນນີ້ເຈົ້າມາທຳງານ ແລະເຈົ້າມາສ້າງເລື່ອງ ເຈົ້າຖືທຸງຊາດເຂົ້າໄປປະທ້ວງ ເຜົາທຸງອາເມລິກາ ແລະແບກທຸງເມັກຊິກັນ ມັນແປວ່າຫຍັງ? ມັນແປວ່າເຈົ້າປະກາດສົງຄາມໃດ໋ ທ່ານເຄຊີ ທ່ານຕ້ອງເບິ່ງໃດ໋ ມື່ນຫູມື່ນຕາຊະໜ່ອຍ. ເຮົາຈະຫຼັບຫູຫຼັບຕາພູດໄມ່ໄດ້. ອາເມລິກາຄືອາເມລິກາ ບໍ່ແມ່ນເມັກຊິກເດ້. ດັ່ງນັ້ນຕ້ອງເຂົ້າໃຈວ່າ ຖ້າເຈົ້າມາໃນນາມເປັນຄົນເມັກຊິກັນ ເຈົ້າກໍເມືອໃນນາມຄົນເມັກຊິກັນ. ເຈົ້າບໍ່ໄດ້ໄປລະເມີດເຂົາ. ເຈົ້າຊິຖືວ່າເຈົ້າເປັນອາເມລິກາກໍບໍ່ໄດ້. ເຈົ້າເປັນຄົນເມັກຊິກັນ. ຍາມເມືອເຈົ້າກໍເມືອ. ໝົດກຳນົດສັນຍາແລ້ວເຈົ້າກໍເມືອ. ອັນນັ້ນຈະແມ່ນຄວາມຖືກຕ້ອງ. ຈີນມີໂຮງງານໃນເມັກຊິກ ຜະລິດຕ່າງໆສົ່ງເຂົ້າອາເມລິກາ. ທ່ານທຳຮູ້ ຈຶ່ງຂຶ້ນພາສີ ແລະ ຕຳໜິຜູ້ນຳເມັກຊິໂກ. ອັນນັ້ນກໍຖືກ. ອັນນັ້ນກໍຖືກ. ມັນເປັນເລື່ອງເຈົ້າເຮັດບໍ່ຖືກຫຼັກການ. ຄັນເປັນຂອງຈີນ ເຈົ້າກໍເປັນຂອງຈີນ. ສົ່ງໃນນາມຈີນ ກໍເສຍພາສີໃນນາມຈີນ. 1950 ມີການປາບປາມຄອມມິວນິດໃນອາເມລິກາ. ແມ່ນ. ເພາະຄອມມິວນິດເຂົາຢາກຄອງໂລກເສລີ ກໍຄືເຮົາເວົ້າຫັ້ນແຫຼະ. ເຂົາເຈາະຈົງແຊກແຊງມາໂດຍຕົງ. ປະເທດອາເມລິກາເຂົາເຈາະຈົງເຂົ້າມາຕັ້ງດົນ. ເຂົາສົ່ງກັນເຂົ້າມາ. ທັງຂະໜາດອີຕາໄບເດັນກໍຍັງຍອມຮັບ. ປິດສູນອົບຮົມລ້າງສະໝອງຂອງຄົນຈີນທີ່ສ້າງຂຶ້ນໃນອາເມລິກາ. ນີ້ ມັນກ່ຽວຂ້ອງກັບສົງຄາມໂລກ. ມັນກ່ຽວແຂງກັບຄວາມຢູ່ລອດຂອງອາເມລິກາຄືກັນເດີ. ມັນກ່ຽວຂ້ອງກັບຄວາມໝັ້ນຄົງເດ້. ໄປເຂົ້າຂ້າງອອກຂາບໍ່ໄດ້ ທ່ານເຄຊີ ທ່ານກໍເປັນອົບພະຍົບ ໜີຈາກບ້ານຈາກເມືອງມາຄືຂ້າພະເຈົ້າ. ທ່ານຕ້ອງຮູ້ຈັກວ່າຜູ້ມາແຊກແຊງ ຜູ້ມາທຳລາຍ ທ່ານຕ້ອງເຂົ້າໃຈ, ທ່ານຈະດື້ດຶງໄປບໍ່ໄດ້. ທ່ານຈະຝືນຄວາມຈິງໄປບໍ່ໄດ້ດອກ ທ່ານເຄຊີ ເວົ້າຄວາມຈິງ. ຂ້າພະເຈົ້າກໍເວົ້າຄວາມຈິງ, ຂ້າພະເຈົ້າບໍ່ແມ່ນຂ້າງທຳ, ຂ້າພະເຈົ້າບໍ່ແມ່ນຂ້າງເດໂມແຄຣັດ. ໃນສາຍຕາຂອງພວກທີ່ມັກຄວາມສະຫງົບສຸກ, ມັກລະບຽບ, ມັກຄວາມຖືກຕ້ອງນີ້ ບໍ່ໄດ້ເປັນຈາກການຈຳແນກເຊື້ອຊາດໃດ. ສະບາຍດີລຸງສຸນ, ອາຍຸ 60 ປີ ມາແຕ່ເມກາ, ເອົາເມຍສາວນ້ອຍງາມໆໄດ້. ຊິເອົາ, ເຮົາກໍບໍ່ໄດ້ສົນໃຈປານໃດດອກເລື່ອງແນວນັ້ນນະ, ເພາະມື້ໜຶ່ງກໍຕາຍໄປ ບ້າໆ. ເຈົ້າຊິເອົາໄດ້ ເຈົ້າກໍຕາຍໄປຄືເກົ່າ. ອາຍຸ 80 ແລ້ວເຈົ້າກໍໝົດ. ມີຫຍັງ? ເຮົາບໍ່ໄດ້ສົນໃຈເລື່ອງນັ້ນ. ເຮົາສົນໃຈເລື່ອງຄວາມຖືກຕ້ອງ, ສົນໃຈເລື່ອງຄວາມຍຸຕິທຳ. ເຫັນບໍ່ລະ? ເຂົ້າມາຖືກຕ້ອງເຮົາບໍ່ວ່າກັນ. ເມັກຊິກທີ່ເຂົ້າມາຖືກຕ້ອງກໍບໍ່ຕ້ອງໄປເຕາະເຂົາ. ຄົນຖືກຕ້ອງກໍຕ້ອງຢູ່ແບບຖືກຕ້ອງ, ຄົນຜິດກໍຕ້ອງຢູ່ແບບຄົນຜິດ. ຖ້າເຈົ້າຢາກໃຫ້ມັນຖືກຕ້ອງ, ເຈົ້າກໍໄປສູ້ສານເອົາ, ໄປສູ້ຄະດີເອົາວ່າ ຂ້ອຍເປັນຄົນເມັກຊິກັນ, ຂ້ອຍຢາກໄປຢູ່ອາເມລິກາ. ແລະເຂົາບໍ່ໃຫ້ເຂົ້າມາ, ເຂົາຈົນສ້າງກຳແພງກັ້ນໄວ້ແລ້ວ. ເຫັນບໍ່ລະ? ຜູ້ໜຶ່ງສ້າງກຳແພງ, ຜູ້ໜຶ່ງສ້າງມ້າງ. ເພາະຢາກໃຫ້ມັນມີເລື່ອງ ມ້າງຮົ້ວມາ. ອັນນີ້ແຫຼະພີ່ນ້ອງ. ກະຕຽມແລ້ວບໍ? ກໍບໍ່ເຫັນວ່າເຂົາຍ່າງມາແຕ່ພຸ້ນ, ເຂົາຍ່າງມາແຕ່ໂກລອມເບຍ, ເຂົາຍ່າງມາແຕ່ເວເນຊູເອລາ, ເຂົາຍ່າງມາແຕ່ຫຼາຍປະເທດ. 3 ເດືອນເຂົາຍ່າງມາ, ຕັ້ງໃຈຊິເຂົ້າມາອາເມລິກາ. ເອົາ ສົມມຸດປະເທດໄທ, ເອົາ ນ້ອງທະນະພອນ, ຂະເໝນຍ່າງມາເບິດ 3 ລ້ານ ເຂົ້າມາຢູ່ປະເທດໄທ ຮັບໄດ້ບໍ່? ຮັບບໍ່ໄດ້. ແຕ່ຂະໜາດໄປຢູ່ໃນສູນກໍຍັງບໍ່ຢາກຮັບແລ້ວ. ຄົນລາວເວົ້າພາສາດຽວກັນ ສາສະໜາດຽວກັນນີ້ນະ ກໍຍັງບໍ່ໃຫ້ຢູ່ໃນປະເທດໄທ. ຕ້ອງເຮັດໜັງສືມາຢູ່ຊົ່ວຄາວ, ມາເຮັດວຽກ MOU ໄດ້. ເຫັນບໍ່ລະ? ແຕ່ຊິມາຢູ່ແບບຜິດກົດໝາຍຫັ້ນນະ ມັນບໍ່ໄດ້. ກະເຊີນວ່າອາເມລິການີ້. ດັ່ງນັ້ນພວກທ່ານຕ້ອງຄິດໃຫ້ມັນອີກຫຼາຍມຸມ. ຄວາມເຊື່ອກັບຄວາມເຂົ້າໃຈບໍ່ຄືກັນເດ້. ຂ້າພະເຈົ້າບໍ່ໄດ້ເອົາຕາມຄວາມເຊື່ອ, ຂ້າພະເຈົ້າເອົາຕາມຄວາມທີ່ມັນເກີດຂຶ້ນ. ຄອມມິວນິດຮ່າໂນ້ຍໃນແຜ່ນດິນລາວ ຫຼອກໃຫ້ລາວນອກໜ້າໂງ່ຈ້າ ເອົາໂດລາໄປໃຫ້ເຂົາ. ແມ່ນ. ມັນກໍເປັນຈັ່ງຊັ້ນແຫຼ້ວ. ເຂົາມາແຊກແຊງຮອດໃນຝຣັ່ງ, ຄອມມິວນິດມາແຊກແຊງຮອດເມືອງຝຣັ່ງ, ອັນນີ້ກໍໄດ້. ເຫັນບໍ່? ບັກເມລັງຊົງຫັ້ນເດ, ມັນກໍເປັນອົບພະຍົບຖືກຕ້ອງ, ມັນມາແຕ່ອັນຈີເຣຍ, ມັນມາແຕ່ອາຣັບ, ມັນລ້າງສະໝອງຄົນຝຣັ່ງຍັງໄດ້ເດ, ຄົນຝຣັ່ງກໍຍັງບ້າໄປຕາມເດ. ເຫັນບໍ່ລະ? ປະເທດຮອດຝຣັ່ງກໍອ່ອນແອລົງກໍຍ້ອນໂຕນີ້ແຫຼະ. ຖ້າເບິ່ງ ຄັນບັກເມລັງຊົງໄດ້ເປັນປະທານາທິບໍດີຫັ້ນນະ, ລອງເບິ່ງດູ ໃຫ້ມັນໄດ້ເປັນປະທານາທິບໍດີ, ມັນຊິທຳລາຍກົດໝາຍຂອງຝຣັ່ງເສດ ໃຫ້ໄປເອື້ອອຳນວຍໃຫ້ປະເທດອາຣັບຫັ້ນຕິ. ເຫັນບໍ່ລະ? ສະບາຍດີເນືອງ. ລຸງເຄຊີ ຄົນຊາດໃດຄືເຂົ້າໃຈຍາກແທ້? ລຸງເຄຊີ ຄົນລາວອຳເພີປ່າປາກ ໄປຢູ່ປະເທດລາວ, ແຕ່ລາວກໍບໍ່ໄດ້ເຂົ້າໃຈຍາກຕິບໍ? Monsieur Amigo don't answer my intelligence. ບໍ່ໄດ້ answer. ຂ້າພະເຈົ້າບໍ່ໄດ້ answer ທ່ານເດີ ທ່ານເຄຊີ. You don't know me, you can be nice, what you level education ບໍ່ກ່ຽວກັນອີກອັນນັ້ນນະ. ບໍ່ໄດ້ກ່ຽວກັນເລື່ອງ education ວ່າຂ້າພະເຈົ້າກໍມີ education ທ່ານເຄຊີ. ອາຍຸ 70 ປາຍແລ້ວນະ ທ່ານທຽບກັບຄວາມເຂົ້າໃຈນັ້ນ ທ່ານຊິເປັນດັອກເຕີກໍຍັງທຽບຄວາມເຂົ້າໃຈຂອງຂ້າພະເຈົ້າບໍ່ໄດ້ນະ ທ່ານຄຣິສຊີ. ບໍ່ຕ້ອງທຽບກັນດ້ານນັ້ນນະ. ປະສົບການຂອງຂ້າພະເຈົ້າກວ່າທ່ານແນ່ນອນ ອັນນີ້ນະ. ບໍ່ຕ້ອງມາທຽບກັນເດີ ຢ່າມາທຽບ. ເຈົ້າຊິເປັນດັອກເຕີມານະ ເຈົ້າກໍບໍ່ໄດ້ເຂົ້າໃຈເບິດຄືຂ້າພະເຈົ້າເຂົ້າໃຈດອກ. ເພາະດັອກເຕີຂອງຂ້າພະເຈົ້າຄືຄວາມຈິງ ຄືປະສົບມາກັບຄວາມຈິງ. ດັ່ງນັ້ນ ທີ່ການເວົ້າວ່າ ທ່ານເວົ້າວ່າທ່ານບໍ່ແມ່ນເດັກນ້ອຍຫັ້ນນະ, ຄຳທ່ານເວົ້າບໍ່ແມ່ນເດັກນ້ອຍ ມັນສະແດງອອກມາວ່າແນວໃດ? ບໍ່ຕ້ອງຖຽງກັນເລື່ອງຄວາມຄິດຂອງສ່ວນຕົວ. ທີ່ຂ້າພະເຈົ້າສະເທີດຂຶ້ນມາເປັນຄວາມຈິງຫັ້ນນະ, ພວກທ່ານຮັບໄດ້ບໍ່ໄດ້ກໍຟັງເອົາວ່າມັນເກີດຂຶ້ນຫຍັງ. ແມ່ນແຕ່ວ່າຂ້າພະເຈົ້າເປັນຜູ້ບອກວ່າມັນເກີດແບບນີ້, ທ່ານກໍໄປໃຊ້ສະໝອງຄິດຊັ້ນຕົວະ. ທ່ານຊິໃຫ້ມັນເປັນຄືທ່ານບໍ່? ທ່ານບໍ່ແມ່ນລັດຖະບານ. ທ່ານຄິດແນວໃດ ມັນກໍເປັນດິກຕາເຕີຊັ້ນຕົວະ ອັນນັ້ນນະ. ຄັນໝູ່ເວົ້າເພິ່ນວ່າໝູ່ແອງຊຶນເຈົ້າ, ບໍ່ແມ່ນ. ເຂົາໂຕ້ຖຽງເຈົ້າ. ແມ່ນປະຊາທິປະໄຕ, ແມ່ນເສລີພາບ, ທ່ານຄຣິສຊີ ລືມແລ້ວຊັ້ນບໍ? ຄັນບໍ່ດ່າແມ່ກັນແລ້ວ ມັນບໍ່ໄດ້ແມ່ນແອງຊຶນແຫຼະ. ໂອເຄ ໃຫ້ເຂົ້າໃຈ ການຖຽງກັນ, ການຕອບໂຕ້ຄຳເວົ້າຂອງທ່ານນັ້ນນະ ມັນບໍ່ແມ່ນວ່າ ມັນບໍ່ແມ່ນນັ້ນເດ້. Uncle, I'm not referring to you, I'm talking about ໂອ້ amigo. ໂອເຄ ເວົ້າແນວນັ້ນຄືຢູ່. ດັ່ງນັ້ນພີ່ນ້ອງ opinion ນີ້ນະ ພວກຂຽນກັນ ພວກຕອບໂຕ້ຖຽງກັນ ໂອເຄເດີ ຄືໄດ້ວ່າເວົ້າໃສ່ລຸງ. ດັ່ງນັ້ນຕ້ອງລະວັງເດ້. ຄຳວ່າປະຊາທິປະໄຕ, ປະຊາທິປະໄຕນີ້ອະທິບາຍໄດ້, ຂ້າພະເຈົ້າກຳລັງອະທິບາຍ. ແລ້ວພວກທ່ານຈະໄປຕັດສິນໃຈເອົາວ່າ ໃນປັດຈຸບັນ, ເຫດການປັດຈຸບັນທີ່ມັນເກີດຂຶ້ນໃນອາເມລິການີ້ ອິດສະທຳເປັນສ່ວນໜຶ່ງທີ່ລາວຕັດສິນໃຈຜິດຫຼືຖືກ, ເປັນສ່ວນໜຶ່ງ, ເປັນສ່ຽວນ້ອຍໆເທົ່ານັ້ນ ທີ່ເຈົ້າບໍ່ມັກໜັງໜ້າລາວ ຫຼືຄົນບໍ່ມັກໜັງໜ້າລາວ. ຂ້າພະເຈົ້ານີ້ກໍບໍ່ມັກພຶດຕິກຳຂອງທຳໃນຕອນນີ້, ເຂົ້າໃຈແລ້ວບໍ່? ຟັງຄຳເວົ້າຂ້າພະເຈົ້າແມ, ແຕ່ຂ້າພະເຈົ້າຕັດສິນໃຈວ່າ ລັດຖະບານອາເມລິກາ ເຂົາປົກປ້ອງປະເທດເຂົາດ້ວຍທຸກວິທີທາງ, ດ້ວຍອຳນາດທີ່ໄດ້ມາຈາກປະຊາຊົນ. ເຂົາຕ້ອງທຳຕາມຄຳໝັ້ນສັນຍາຂອງປະຊາຊົນ. ເຖິງແມ່ນເຂົາບໍ່ຊ່ອຍຢູເຄຣນ, ຂ້າພະເຈົ້າກໍເສຍໃຈ. ເຂົາດ່າເຊເລັນສກີ, ຂ້າພະເຈົ້າກໍເສຍໃຈ. ແຕ່ວ່າມັນເປັນສິດຂອງເຂົາ, ຄົນອາເມລິກາ. ແມ່ນບໍ່ລະ? ຄົນອາເມລິກາເຂົາກໍຊ່ອຍມາຫຼາຍແລ້ວ. ຖ້າເຂົາຕັດສິນໃຈຢຸດ, ມັນກໍເປັນເລື່ອງຂອງເຂົາ. ເປັນໜ້າເສຍໃຈແມ່ນບໍ່ລະ? ອັນນັ້ນແຫຼະ ເລື່ອງຄວາມຈຳເປັນຂອງອາເມລິກາໃນເວລານີ້. ສົງຄາມພາຍໃນ, ຄົນພາຍໃນ ລືມບາສຂອງປະຊາທິປະໄຕ. ຕ້ອງຈູດ, ຕ້ອງເຜົາ, ຕ້ອງເຜົາປ່າຄາລິຟໍເນຍມັນວອດ ເພື່ອຜົນປະໂຫຍດທາງການເມືອງ. ຕ້ອງເຜົາລົດຕຳຫຼວດ, ຕ້ອງດ່າຕຳຫຼວດເພື່ອຜົນປະໂຫຍດທາງການເມືອງ. ເຫັນບໍ່? ຂ້າພະເຈົ້າກຳລັງອະທິບາຍລາວ, ທ່ານປະດິດ ກຳລັງອະທິບາຍໃຫ້ເອົາໄປຄິດໄປຄົ້ນຄວ້າວ່າ ເຫດເຫຼົ່ານີ້ມັນຈະກໍ່ເກີດສົງຄາມ. ຄວາມຂັດແຍ່ງແບບບໍ່ມີເຫດມີຜົນນີ້ນະ ມັນຈະກໍ່ເກີດສົງຄາມ. ຄົນຕີກັນມັນເປັນອະໄລ? ຄົນຕີກັນ ຄົນຕີກັນນັ້ນ ເພາະມັນບໍ່ມີເຫດຜົນ ມັນກໍເລີຍເກີດການຕີກັນ. ຄັນມັນໃຊ້ສະໝອງຄິດວ່າ ໝໍນີ້ຄິດແນວນີ້ ເຮົາຄິດແນວນີ້ ແລະເອົາມາປຽບທຽບກັນເບິ່ງເຫດຜົນ. ຄັນຖຽງບໍ່ສູ້ ເພິ່ນຊິໄປຕີປາກເຂົາ. ຄົນບໍ່ມີເຫດຜົນ ເຖິງຊິເປັນດັອກເຕີກໍຜິດ ອັນນັ້ນເດີ. ດັອກເຕີກໍຜິດໄດ້ຄືກັນ ພີ່ນ້ອງ. ລາງເທື່ອເດັກນ້ອຍ ປ.2 ມັນຍັງມີຄວາມຄິດດີກ່ອນກໍມີ. ດັ່ງນັ້ນ ມັນບອກກັນບໍ່ໄດ້ວ່າຄົນດີເປັນແນວໃດ. ບໍ່ໄດ້ໝາຍຄວາມວ່າດັອກເຕີທີ່ບໍ່ດີເບິດ ຫຼືຜູ້ມີການສຶກສາສູງດີເບິດ ບໍ່ແມ່ນ. ເຈົ້າກໍໄປເບິ່ງດັອກເຕີທອງລຸນເດ້ ມັນດີບໍ່ລະ? ມັນເຮັດດີບໍ່? ບໍ່. ເຫັນບໍ່ລະ? ເຮົາຕ້ອງເບິ່ງໂຕນີ້ເນາະ. ດັ່ງນັ້ນ ສະພາບການໂລກທີ່ຂ້າພະເຈົ້າລວມມາໃຫ້ເບິ່ງນີ້ນະ ຂ້າພະເຈົ້າຍົກຂຶ້ນມາ ອັນນີ້ນະ ບໍ່ແມ່ນຂ້າພະເຈົ້າເປັນແນວ